ປະທານຄະນະກຳມະການປົກຄອງເມືອງປະທຸມພອນ ລົງຊີ້ນຳການສ້າງແຜນ 5 ປີຕາແສງມ່ວງ ຍົກລະດັບເສດຖະກິດສັງຄົມທ້ອງຖິ່ນ. ເພື່ອສືບຕໍ່ຜັນຂະຫຍາຍແນວທາງ, ນະໂຍບາຍ ແລະ ມະຕິຕ່າງໆຂອງພັກຂອງລັດ ໃຫ້ລົງເລິກເຖິງຮາກຖານ ແລະ ໃຫ້ເກີດຜົນເປັນຮູບປະທຳຫຼາຍຂຶ້ນ, ພ້ອມທັງຊຸກຍູ້ການຈັດຕັ້ງປະຕິບັດວຽກງານຢູ່ຂັ້ນທ້ອງຖິ່ນໃຫ້ມີຄວາມເຂັ້ມແຂງ, ໃນວັນທີ 11 ມິຖຸນາ ປີ 2026 ທີ່ຜ່ານມານີ້, ທ່ານ ກິ່ງແກ້ວ ນາວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ ພ້ອມດ້ວຍຄະນະນຳ ແລະ ບັນດາຫ້ອງການອ້ອມຂ້າງເມືອງ ໄດ້ລົງຕິດຕາມ ແລະ ຊຸກຍູ້ການຂຽນແຜນພັດທະນາເສດຖະກິດສັງຄົມ 5 ປີ ກໍຄືປີ 2026 ຫາປີ 2030 ຢູ່ທີ່ຕາແສງມ່ວງ. ໃນໂອກາດດັ່ງກ່າວ ມີທ່ານ ໄພວອນ ສີໂຍທາ ກຳມະການພັກເມືອງ, ເລຂາອົງຄະນະພັກຕາແສງ, ປະທານຄະນະກຳມະການປົກຄອງຕາແສງມ່ວງ ພ້ອມດ້ວຍຄະນະນຳຕາແສງ, ບັນດາອົງການປົກຄອງບ້ານ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ໄພວອນ ສີໂຍທາ ໄດ້ລາຍງານຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 1 ກໍຄືປີ 2026 ຫາປີ 2030 ຂອງຕາແສງມ່ວງ, ໂດຍໃຫ້ຮູ້ວ່າຕາແສງມ່ວງເປັນຕາແສງໜຶ່ງໃນຕາແສງທີ່ຂຶ້ນກັບອົງການປົກຄອງເມືອງປະທຸມພອນ ແຂວງຈຳປາສັກ, ມີເນື້ອທີ່ທັງໝົດ 59,595 ເຮັກຕາ ແລະ ມີພື້ນທີ່ສ່ວນໃຫຍ່ເປັນພື້ນທີ່ທົ່ງພຽງທີ່ເໝາະສົມຕໍ່ການຜະລິດກະສິກຳ. ປັດຈຸບັນຕາແສງມ່ວງປະກອບມີ 15 ບ້ານ, ມີປະຊາກອນທັງໝົດ 18,667 ຄົນ, ຍິງ 9,111 ຄົນ, ມີ 3,823 ຄອບຄົວ ແລະ 3,591 ຫຼັງຄາເຮືອນ. ປະຊາຊົນສ່ວນໃຫຍ່ປະກອບອາຊີບຜະລິດກະສິກຳ, ປູກຝັງ ແລະ ລ້ຽງສັດເປັນຫຼັກ. ສຳລັບທ່າແຮງໃນການພັດທະນາ, ຕາແສງມ່ວງມີພື້ນຖານພັດທະນາໂຄງລ່າງທີ່ຂ້ອນຂ້າງສົມບູນ ເຊັ່ນ ລະບົບໄຟຟ້າ, ນ້ຳສະອາດ ແລະ ເຄືອຂ່າຍເສັ້ນທາງຄົມມະນາຄົມທີ່ສາມາດເຂົ້າເຖິງທຸກບ້ານ. ພິເສດມີທາງຫຼວງແຫ່ງຊາດເລກທີ 13 ເຊິ່ງເປັນປັດໄຈສຳຄັນໃນການເຊື່ອມໂຍງຂອງການຄົມມະນາຄົມ, ການຂົນສົ່ງສິນຄ້າ, ການຂາຍລະຫວ່າງພາຍໃນ ແລະ ພາຍນອກພື້ນທີ່. ນອກຈາກນັ້ນຍັງມີແຫຼ່ງນ້ຳ ແລະ ພື້ນທີ່ອຸດົມສົມບູນເໝາະສົມສຳລັບການຜະລິດກະສິກຳສະໄໝໃໝ່, ການນຳໃຊ້ເຕັກໂນໂລຊີເຂົ້າໃນການຜະລິດ ແລະ ການພັດທະນາຕອນດິນໃຫ້ມີມູນຄ່າສູງ. ພ້ອມກັນນັ້ນຍັງເປັນເຂດພື້ນທີ່ພື້ນຖານການຜະລິດສິນຄ້າກະສິກຳ ເຊັ່ນ ການປູກເຂົ້າ, ປູກຜັກ ແລະ ການລ້ຽງສັດເປັນຟາມ ຫຼື ເປັນກຸ່ມການຜະລິດ ທີ່ພວມໄດ້ຮັບການຊຸກຍູ້ ແລະ ສົ່ງເສີມໃຫ້ພັດທະນາໄປສູ່ການຜະລິດແບບທັນສະໄໝໃນອະນາຄົດ. ຂະນະດຽວກັນ, ຕາແສງມ່ວງຍັງມີທ່າແຮງໃນການພັດທະນາການທ່ອງທ່ຽວທາງດ້ານທຳມະຊາດ, ປະຫວັດສາດ, ວັດທະນະທຳ ແລະ ກະສິກຳ, ເຊິ່ງສາມາດພັດທະນາໃຫ້ເປັນແຫຼ່ງລາຍຮັບທີ່ສຳຄັນຂອງທ້ອງຖິ່ນໃນຕໍ່ໜ້າ. ໃນໂອກາດນີ້, ຄະນະນຳເມືອງປະທຸມພອນ ແລະ ບັນດາຫ້ອງການອ້ອມຂ້າງເມືອງ ກໍໄດ້ຮ່ວມກັນແລກປ່ຽນຄຳຄິດເຫັນ, ຮັບຟັງຄຳຂໍ້ສະເໜີ ແລະ ຄວາມຕ້ອງການຕົວຈິງຂອງທ້ອງຖິ່ນ ເພື່ອນຳໄປຄົ້ນຄວ້າ ແລະ ກຳນົດມາດຕະການທີ່ເໝາະສົມໃນການແກ້ໄຂບັນຫາ ແລະ ຜັນຂະຫຍາຍທ່າແຮງຂອງທ້ອງຖິ່ນໃຫ້ເກີດຜົນປະໂຫຍດສູງສຸດ. ຕອນທ້າຍ, ທ່ານ ກິ່ງແກ້ວ ນາວະພົມ ໄດ້ໃຫ້ຄຳເຫັນຊີ້ນຳ ແລະ ເນັ້ນໜັກໃຫ້ຄະນະນຳຕາແສງມ່ວງ ສືບຕໍ່ປັບປຸງແຜນພັດທະນາໃຫ້ສອດຄ່ອງກັບສະພາບຕົວຈິງ, ນຳໃຊ້ທ່າແຮງທີ່ມີໃຫ້ເກີດຜົນປະໂຫຍດສູງສຸດ ແລະ ວາງທິດທາງການພັດທະນາໃຫ້ມີຄວາມຍືນຍົງ ເພື່ອບັນລຸຄາດໝາຍແຜນພັດທະນາເສດຖະກິດສັງຄົມທີ່ໄດ້ວາງໄວ້ໃນໄລຍະ 5 ປີຂ້າງໜ້າ.